ກາບສະຫວັດດີ ຫຼືວ່າກາບສະບາຍດີທັກທາຍເນາະ ມາພົບມາພໍ້ກັບຊ່ອງເບົາກໍຄືເງິນທາງເນາະ. ສຽງກໍອາດຊິດຣອບລົງແດ່ຈັກໜ່ອຍ ເພາະວ່າບໍ່ສະບາຍພີ່ນ້ອງເອີຍ ບໍ່ສະບາຍເປັນໄຂ້ ແລ້ວກໍເຈັບແຂ້ວແດ່ກໍປານນັ້ນເນາະ. ກະຍັງຢູ່ໄຮ່ຢູ່ນາຄືເກົ່າພີ່ນ້ອງເອີຍ ບໍ່ໄດ້ຖ່າຍຄລິບລົງຫຼາຍມື້ເຕີບ ເພາະວ່າເນື່ອງຈາກວ່າບ່າວເຜືອກກຽມທາງກໍຄາວຽກຄາງານແດ່ເນາະ. ນີ້ ຂວດມັນພີ່ນ້ອງເອີຍ ນີ້ ນີ້ຄືສວນມັນເນາະ ເປັນຖຽງນາທີ່ບ່ອນຂ້ອຍຢູ່ເນາະ ກັບເມຍ. ກະຈະໄດ້ກະຝາກຕິດຕາມຜົນງານແດ່ເດີ ເພື່ອເປັນກຳລັງໃຈໃນການທຳຄລິບເນາະ. ນີ້ກະເປັນມັນທີ່ຂ້ອຍຕາກໄວ້ເນາະ. ນີ້ ຈະໄດ້ກະສົ່ງກຳລັງແຮງໃຈໃຫ້ທາງບ່າວເຜືອກກຽມທາງເດີ ເພື່ອເຮັດຄລິບ ກໍເພື່ອຢາກໄດ້ເງິນໃນອາກາດເນາະພີ່ນ້ອງ ກະເພື່ອມາດຳລົງລ້ຽງຊີວິດ ເພື່ອອະນາຄົດຂ້າງໜ້າເນາະ. ຈະໄດ້ກະຝາກຕິດຕາມເປັນກຳລັງໃຈໃຫ້ ກົດໄລກົດແຊແດ່ເດີພີ່ນ້ອງເອີຍ. ນີ້ ບ່າວເຜືອກກະບໍ່ໄດ້ເປັນຄົນແບບວ່າສົມບູນແບບ 100% ເນາະ ກະຄືເຫັນຫັ້ນແຫຼະພີ່ນ້ອງເອີຍ ກະຢາກເວົ້າຢູ່ ແຕ່ວ່າມັນກະເປັນແຜໃນໃຈເນາະ ມັນເວົ້າບໍ່ໄດ້. ກະດຽວມື້ໜຶ່ງກະຊິອອກມາເວົ້າເນາະ ຊິອອກມາບອກເຕັມລະບົບເນາະ. ຕອນນີ້ກະຍັງຫາເກັບເງິນເພື່ອໄປຮັກສາຢູ່ເນາະ ມັນຮັກສາໄດ້ຢູ່ ແຕ່ວ່າມັນກະແພງພີ່ນ້ອງເອີຍ ເນື່ອງຈາກວ່າລາຄາມັນກະສູງ ເປັນແສນກວ່າ. ທຸກຄົນກໍໜ້າຊິຮູ້ເນາະ ເພາະວ່າໄປເບິ່ງໃນຄລິບຂ້ອຍ ກໍທຸກຄົນກໍໜ້າຊິຮູ້ວ່າເປັນຫຍັງ. ດຽວມື້ໜ້າຖ້າມີຄົນສົນໃຈຫຼາຍກໍຊິອອກມາເວົ້າເນາະ ອອກມາບອກມາເວົ້າ. ຕອນນີ້ກໍຍັງເກັບເງິນຫາເພື່ອໄປຮັກສາເນາະ ເພາະວ່າບ່າວເຜືອກກຽມທາງກໍເປັນມາຫຼາຍປີ ເປັນມາຕັ້ງແຕ່ນ້ອຍເນາະ ກໍບໍ່ມີເງິນ ພໍ່ແມ່ກໍບໍ່ມີເງິນ ກໍເລີຍບໍ່ໄດ້ເຮັດ. ຕອນນີ້ກໍກຳລັງດີ້ນຮົນຫາເອົາເອງ. ນີ້ກໍຄືສີພັນນາເມຍໄປລະ. ນີ້ ທຸກຄົນກໍໜ້າຊິຮູ້ເນາະວ່າບ່າວເຜືອກເວົ້າມາມັນກ່ຽວກັບຫຍັງ ຜູ້ທີ່ເຂົາເຄີຍເບິ່ງເຄີຍຕິດຕາມມາເນາະ. ເອົາ ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງ ກໍຊິໄປແລ້ວບັດນີ້ ເພາະວ່າຊິລົງເຮັດວຽກຕັດນ້ຳມັນ. ເອົາ ຈະໄດ້ກໍຝາກຕິດຕາມຮັບຊົມຜົນງານຄືເກົ່າ.